ເຄີຍມີຄອບຄົວມາກ່ອນແລ້ວເນາະ. ອັນນີ້ເນາະ ອັນນີ້ນະ ໂຢ ບໍ່ບັງເສື້ອນອນບໍ່ໄດ້ແລ້ວ ມັນໜາວເນາະ ຜ້າຫົ່ມກໍບໍ່ເຮັດນັ້ນແຫຼະ ແຕ່ກໍຈັ່ງຈະໄດ້ເນາະ ພີ່ນ້ອງເນາະ. ຍາມໜາວມານີ້ ໂອ້ຍ ລຳບາກ ໄດ້ລູກຕັ້ງສາມຄົນນະ ບໍ່ແມ່ນເນາະ. ກັບຜູ້ນີ້ນະລູກເສຍເນາະ. ເອີ ສະບາຍດີ ຢູ່ເລີຍວ່າບໍ່ສະບາຍນະ ຄືວ່າໄດ້ຍິນຂ່າວບໍ່ສະບາຍ ໄຂ້ແດ່ບໍ່? ຍັງ ຮະ ນັ້ນແຫຼະ. ບໍ່ໄດ້ໄປຫາໝໍບໍ່ຊະ? ຊື້ຢູ່ ຊື້ຢາເທື່ອໜຶ່ງ ຢາຊຸມຊື້. ຊື້ຢາຊຸມມາກິນ ໄດ້ຈັກມື້ແລ້ວບໍ່ສະບາຍນະ? ໂອ້ຍ ຊິເຂົ້າອາທິດແລ້ວ ຊິເຂົ້າທິດແລ້ວ. ໂອ້ຍ ຂ້ອຍກໍຄາແຕ່ວຽກ ບໍ່ໄດ້ມາອັບເດດພີ່ນ້ອງເອີຍເນາະ. ໂອ້ຍ ບ່າວບຸນບໍ່ສະບາຍເນາະ ຄືເຫັນນະ ເຮືອນລະເນາະ ມຸ້ງກໍບໍ່ໄດ້ກາງ ກິນບໍ່ຈັກນອນກະ. ສະບາຍດີລະ ສະບາຍດີ ສະບາຍດີ ສະບາຍດີເດີລະ. ພີ້ ມັນນົບພີ້ ນົບ ປິ່ນມາພີ້ ສະບາຍດີ ນົບໄວ້ດູ ໃຄກິນຂະໜົມເດີ ເດີ. ໄດ້ຜູ້ນີ້ເນາະ ຜູ້ເອີຍເພິ່ນໄປທາງເລີຊະ? ໄປຂຸດກິໂລ ບໍ່? ຂຸດກິໂລ ໄປຂຸດກິໂລ ນັ້ນແຫຼະ. ໄດ້ຊັ້ນກິນຕອນທ່ຽງ ກິນເຂົ້າໄດ້ຢູ່ບໍ່ເຈົ້ານະ? ໄດ້ຢູ່. ເອີ ເລັກໆນ້ອຍໆເນາະ. ຄັນອອກແດດບໍ່ໄດ້ເລີຍເປັນວິນ ລົມ ລົມ ລົມ. ເອີ ບໍ່ໄດ້ໄປກວດໄປຫຍັງເນາະ ບໍ່ຮູ້ວ່າເປັນໄຂ້ຫຍັງຊັ້ນເນາະ. ບໍ່ມີເງິນຊິໄປກວດ. ເອີ ໂອ້ຍ ບ່າວບຸນກໍບໍ່ສະບາຍ ໄຂ້ຢູ່ພີ່ນ້ອງ. ເອົ້າ ຜູ້ນີ້ກໍເປັນໄອ I love you ບໍ່? ເປັນໄອໝົດ. ເອີ ເບິ່ງໄດ໋ ອາກາດກໍເລີ່ມໜາວແລ້ວເດ້ນີ້ ເລີ່ມໜາວຂຶ້ນມາແລ້ວເນາະ. ໄດ້ຍ້ອນອັນແມ່ເຖົ້າເຈົ້ານີ້ແຫຼະເນາະ ເບິ່ງຫັ້ນເນາະ. ເນາະ ເອີ ໂອ້ ພີ່ນ້ອງເອີຍ ບໍ່ສະບາຍເນາະ. ເບິ່ງເດ້ ຢູ່ໃກ້ພໍ່ແລ້ວ ຈັ່ງໄດ້ບໍ່ສະບາຍນຳພໍ່ໄດ້ລະເອີຍ. ໄປຢູ່ນຳແມ່ພຸ້ນໄປ ບໍ່ຢູ່ເດ້ເນາະ ຕິດພໍ່ຫຼາຍກວ່າ. ເຂົາເບິ່ງນີ້ ພໍ່ເອົາດຸເນາະ. ເອີ ໂອ້ຍ ລາວບໍ່ສະບາຍພີ່ນ້ອງເອີຍ. ເອີ ລົມແຮງຈົນປືດໄປເນາະ ອັນຜ້າບັດນັ້ນກະ. ບໍ່ປືດແມ່ນ. ໂຢ ປືດໄປແລ້ວນີ້ ລົມແຮງແຕ່ໃດນີ້ ເລີ່ມໜາວ ອາກາດໜາວມາແລ້ວພີ່ນ້ອງ. ນັ້ນແຫຼະ. ເອີ ຜ້າຫົ່ມລາວກໍບໍ່ຈັກມີພຸ້ນໃດນີ້ ເຫັນແຫຼະ. ເອີ ໄດ້ເພິ່ນເລີກິນນະ ມີຫຍັງນະ? ເອີ ອ່ອມຜັກຂີ້ເຫຼັກ ເຊື້ອຫອຍບໍ່? ຄັນໄດ້ໜັງເຂັ້ມແຮງແຊບເນາະ. ເອີ ໂອ້ ເຮັດໃໝ່ເນາະ ຫົວຄັນໄດ. ເອີ ໄຄແນ່ບາດນີ້ ພໍໄດ້ໃຫ້ລູກຂຶ້ນງ່າຍແລ້ວ ໄຄແນ່ວ່າ ໄຄກວ່າໄມ້ກ່າຍເດ້. ເອີ ອ້າວ ເປັນໄອແຫຼະ ລູກຊາຍກໍໄດ້ເນາະ. ໂອ້ ໄປຂຸດຈິລໍ ໄປທາງໃດນັ້ນນະ? ໄປກັບໃຜ? ລູກສາວເຈົ້າ? ກັບໝູ່. ໄປກັບໝູ່ນັ້ນ ໄປແຕ່ເຫິງແລ້ວ ແຕ່ບ່າຍໂມງ 2 ໂມງພຸ້ນບໍ່? ບໍ່. ໄປແຕ່ເຊົ້ານີ້ 2 ໂມງ. ເອີ ໄປຕອນທ່ຽງນະທຸກຄົນນະເນາະ. ໂອ້ ລູກສາວລາວໄປຫາຂຸດຈິລໍເນາະ ພໍໄດ້ມາກິນມື້ແລງແຫຼະເນາະ. ຫຼືວ່າລາວຂຸດຂາຍບໍ່? ບໍ່. ໂອ້ຍ ຈັກພໍ້ແລ້ວ ພໍ່ລາວກໍໄອ ຈັກພໍ້ລູກຊາຍຍັງໄອ ເຫັນບໍ່? ຕິດນຳກັນເລີຍເດ້ຫັ້ນ ເຫັນບໍ່? ຢູ່ໃກ້ກັນ ເຫັນບໍ່? ເນາະ ເອີ ເອີ ຝົນຕົກແລ້ວໃສ່ນີ້ເນາະ ຝົນຕົກຫວ່າງເລີນີ້ ຝົນບໍ່ໄດ້ໂຮບໍ່ນີ້? ຂ້ອຍກໍບໍ່ໄດ້ມາ ຝົນຕົກແຮງ ພາຍຸເຂົ້ານະ. ໂອ້ ແລ້ວເນາະ. ບໍ່ມີຄົນຢູ່. ຜ້າບັດກໍຂາດແລ້ວເນາະ ນີ້ນະ ທຸກຄົນເດ້. ຂາດແລ້ວຜ້າບັດຈິງເຈົ້ານີ້ນະ ນະ. ໂຮລົງແລ້ວພີ່ນ້ອງນະ. ອົດເອົາແຫຼະເນາະ ມັນບໍ່ມີບ່ອນຢູ່ເນາະ ເຮັດຈັ່ງໃດ? ໂອ້ ຜັກຂີ້ເຫຼັກໄດ້ມາແຕ່ໃສ? ເອົາມາແຕ່ປ່າພຸ້ນບໍ່? ເອົາມາແຕ່ໃສເລີຍຊະ? ເອົາໝາກເຫຼັກແຖວບ້ານ. ແຄມປ່າພຸ້ນ ເອົາມາແຕ່ແຄມປ່າພຸ້ນ. ດົງພຸ້ນເນາະ. ໂອ້ຍເນາະ ໄຄແຕ່ໄດ້ລູກສາວດຸເຈົ້າເນາະ ບໍ່ໄດ້ຢູ່ ບໍ່ໄດ້ຊູຢູ່ໄດ້ ມາແຕ່ລະເທື່ອທຸກຄົນບໍ່ເຫັນເນາະ. ບໍ່ຄ່ອຍເຫັນໃນລູກສາວລາວນີ້. ຜູ້ນີ້ຍັງບໍ່ເປັນຫາຢູ່ຫາກິນດອກ ຜູ້ນີ້ ຜູ້ນີ້ກຳລັງຕິດ ໄປໃສກໍໄປນຳແຫຼະນີ້ເນາະ ຄັນພໍ່ໄປເນາະ ຜູ້ນີ້ນະ. ເອີ ຈັກຊື່ແນວເລີແຫຼະ ລືມແລ້ວ ຊື່ແນວເລີ. ຊື່ບຸນຫຼອມ ບຸນຫຼອມເດ້ເນາະ. ທ້າວບຸນຫຼອມ. ຜ້າບັດນີ້ນະ ປົດລົງໄປ ຄັງທາງນັ້ນບໍ່? ມັນລົມໜາວນະບໍ່? ມັນລົມໜາວເນາະ. ໝານີ້ບໍ່ເຮັດຫຍັງຕິ ໝາ ມັນລຶງຕິ ໝານີ້. ຍາມນີ້ແຫຼະ ເອົາມາບັງໃນນີ້ເນາະ ນີ້ນະ. ໂອ້ຍ ລົມເຂົ້າມາແລ້ວນີ້ຊື່. ໂອ້ ບັງມາໃນນີ້. ບັງຜ້າມັນນີ້ເນາະ ນີ້ນະ. ໂຢ ບໍ່ບັງເສື້ອນອນບໍ່ໄດ້ແລ້ວ ມັນໜາວເນາະ. ຜ້າຫົ່ມກໍບໍ່ ແຕ່ວ່າບໍ່ຄູ່ກັນໄປຈັກ ຜ້າຫົ່ມກັບພີ່ນ້ອງເອີຍ ເຮັດນັ້ນແຫຼະ ຈັກກະຊັ້ນຈະໄດ້ເນາະ. ໂອ້ຍ ຢ້ານລົມປ່ອງກໍພໍແຮງ ຢ້ານລົມປ່ອງກໍພໍແຮງເດີທຸກຄົນເດີ. ມື້ອື່ນນີ້ວ່າຊິໄປກ່ຽວເຂົ້າພຸ້ນແຫຼະ. ຮະ? ມື້ອື່ນນີ້ວ່າຊິໄປກ່ຽວເຂົ້າພຸ້ນ. ກ່ຽວເຂົ້າເຂົາບໍ່? ກ່ຽວເຂົ້ານຳພໍ່ເຖົ້າ. ເພາະວ່າມັນບໍ່ມີຂອງຕົວເອງ ເພິ່ນນ້ຳຖ້ວມຕາຍໝົດແຫຼະ. ຈະເຮັດ ຊິກ່ຽວໄດ້ ເຈົ້າບໍ່ສະບາຍຢູ່ ເຈົ້າໄຂ້ຢູ່ນີ້. ໃຫ້ເຊົາໄຂ້ພຸ້ນນະຈັ່ງໄປ. ເຊົາໄຂ້ກ່ອນ. ໂອ້ ສີ່ຫ້າມື້ຄືຫຼັງໜັກເນາະ ບໍ່ສະບາຍໃດ. ແມ່ນລະ. ໂອ້ ຂ້ອຍກໍບໍ່ໄດ້ມາ ຂ້ອຍກໍຄາແຕ່ວຽກແຕ່ງານເນາະ ກໍຈັກຊິເຮັດແນວໃດ ກໍບໍ່ໄດ້ມາຢ້ຽມມາຢາມເລີຍເນາະ. ບໍ່ສະບາຍພີ່ນ້ອງເອີຍ ໄດ້ເປັນທິດແລ້ວ. ໂອ້ຍເນາະ ກິນຢາ ຢາປາລາບໍ່ ເພິ່ນວາງໃຫ້ນະ ຊື້ນະ. ຢາຊຸມ. ຢາຊຸມ ບໍ່ຮູ້ວ່າຢາປາລາ ຢາຫຍັງ ບໍ່ຮູ້ເລີຍ. ບໍ່ ຮູ້ແຕ່ວ່າຢາຊຸມ. ໂອ້ ເນາະ. ໂອ້ ງົວລະບໍ່ນະ? ບໍ່ ງົວຜູ້ໄທນັ້ນລາວແລ້ວ. ງົວຜູ້ໄທເລີລູກເອີຍ. ງົວລາວແລ້ວ ລາວເອົາງົວລາວນະເມືອຜູກ ແລ້ວເອົາເກີລໍ້ເອົາ. ຫຼາຍເນາະ ງົວລາວເນາະ. ງົວລາວຜູ້ດຽວບໍ່ ຫຼືວ່າງົວພີ່ນ້ອງນຳແລ້ວນີ້? ງົວຜູ້ໄທ. ງົວຜູ້ໄທ. ລ້ຽງງົວໄທ ລ້ຽງງົວເຂົາ. ງົວເຂົາ ລ້ຽງງົວເຂົາ. ລ້ຽງງົວ. ແລ້ວເຂົາເອີ້ນວ່າງົວຜູ້ໄທ. ແມ່ນແຫຼະ. ລ້ຽງງົວເຂົາ. ໂອ້ ລ້ຽງແລ້ວເອົາລູກເອົາຫຍັງມາແລ້ວເນາະ. ແມ່ນແຫຼະ. ອາໄສເອົາເກີລໍ້ທຸກຄົນ. ງົວເຂົາເຈົ້າທັງໝົດເນາະ. ຜູ້ໃດໄດ້ຜູ້ໃດມີ ແລ້ວກໍໃຫ້ນາຍບ້ານເຂົານີ້ລ້ຽງ ພີ່ນ້ອງເອີຍ ເອົາລູກເອົາຫຍັງປັນກັນເນາະ. ຄືເຫັນແຫຼະເນາະ ເຫັນແຕ່ງົວເຂົາຫຼາຍແຊວໆຢູ່ເນາະ ຢູ່ທະນາຄານຂອງບ້ານ ເພາະວ່າກາຍເປັນງົວເຂົາທັງໝົດບາດນີ້ ພີ່ນ້ອງເອີຍ. ໃສ່ກໍຫອຍ. ກໍໄດ້ ເອົາມາຕົ້ມໃຫ້ມັນຈືດກ່ອນເນາະ. ແມ່ນ. ຂ້ອຍຄິດວ່າທູດໃນບ່ອນນີ້ເນາະ. ແມ່ນ. ກິນກໍໄດ້ເນາະ. ໂດຍ. ທູດນະ ທູດເຮົາກິນລະ. ບໍ່ໄດ້ເຮັດບໍ່ເປັນນີ້ຄັນໄດ໋ນີ້ນະ. ບໍ່ຄັນ. ບໍ່ຄັນເນາະ ເຄີຍນີ້ເນາະ. ແມ່ນ ເຮົາໃສ່ອັນນັ້ນໃບມະຂາມ. ຄິດວ່າງົວລາວ ບໍ່ແມ່ນເນາະ ອັນຊຸມລາວນີ້ນະ. ບໍ່ແມ່ນ ງົວຜູ້ໄທ. ງົວ ງົວຜູ້ໄທ. ເອົາງົວເຂົາເຈົ້າມາລ້ຽງແລ້ວເອົາລູກມັນປັນກັນ. ບໍ່ ເອົາເງິນ. ເອົາເງິນ. ແມ່ນ. ເຂົາຈ້າງລ້ຽງເລີຍ. ເຂົາຈ້າງລ້ຽງ. ເອົາເງິນຊື້ເຂົ້າແລ້ວມາລ້ຽງງົວເຂົາ. ແມ່ນ. ເນາະ ຄິດວ່າງົວເຂົາເຈົ້າເອງ ບໍ່ແມ່ນ ອັນນີ້ເນາະ ຍາມໆນີ້ເນາະ. ຮັບຈ້າງເຂົາເດີ ເຈົ້າ. ຮັບຈ້າງເຂົາ. ໂດຍ. ໄດ້ຮັກສາໃຫ້ເຂົາແລ້ວບັດນີ້ເນາະ. ໂອ້ ບໍ່ຮັກສາມັນເສຍກໍເສຍເຂົາ. ເສຍກໍໄດ້ເສຍເຂົາອີກ. ເປັນໂທດເປັນໂພຍອີກເດ້ ວ່ານີ້ເນາະ. ຕາຍກໍ ຮັບຜິດຊອບອີກ. ເຫັນຢູ່ນີ້ກໍໃຄແນ່ ມັນບໍ່ຕາຍຢູ່ຜູ້ອື່ນນະ. ແຮງຂີ້ຍາກອີກ. ເອີຍ ເສຍເຂົາ. ແຕ່ວ່າຈັກລ້ານງົວນີ້. ແຮງເວນເນາະ ຈັກເຮັດແນວໃດເນາະ. ໂອ້ຍ ມາລຳແລ້ວເນາະ. ຍາກ ຍາກ ຍາກ. ຄັກແລ້ວນີ້ເນາະ ລົມໂຫຍໆ ຄັກ. ເນຍມັນກໍ ໄຜບໍ່ຖືກກົດໝໍແລ້ວ. ໂອ້ ເພິ່ນຊິຈືດ ເພິ່ນຊິໄດ້ກິນຄ່ຳແລ້ວ. ຖ້າລູກສາວຂຸດຈິລໍມາພຸ້ນແຫຼະ ຈັ່ງທັນນີ້ນະ. ໂອ້ຍເນາະ ພີ່ນ້ອງເອີຍ. ເຫັນແລ້ວ. ມາແຕ່ໃສລະ? ຂຸດຈິລໍ ໄດ້ຫຼາຍບໍ່ ໃນໃສຊະ? ອັນນັ້ນແຫຼະຈິລໍນະ. ໂອ້ ມາແຕ່ຂຸດຈິລໍ ພີ່ນ້ອງເອີຍເນາະ. ໄປກໍໄປຜູ້ດຽວບໍ່? ໄປຜູ້ດຽວເລີຍ ພີ່ນ້ອງເອີຍເນາະ. ໂອ້ ຍ່າງໄປແຫຼະ. ນີ້ແຫຼະ ຢູ່ຊົນນະບົດນີ້ ເຂົາກະດຸກະໝັ່ນຢູ່ ພີ່ນ້ອງເອີຍ ຄືເຫັນນະເນາະ. ແຕ່ໜ້າເສຍດາຍ ໝູ່ບ້ານນີ້ເຂົາລ້ຽງງົວຮັບຈ້າງສ່ວນຫຼາຍເນາະ. ມັນບໍ່ໄອ ມັນບໍ່ດີນຳໄອແລ້ວ ເຈົ້ານະ. ຫາຢາດີໄອນຳມາກິນ ໂອ້ຍ ຊິກິນນະເນາະ. ເງິນຊິຊື້ກໍບໍ່ມີ ບັດນີ້ເຮັດຈັ່ງໃດ? ມີແຕ່ແນວຍາກ. ລູກຊາຍເຈົ້າກໍຕິດນຳເດ້ ຫາເຫັນບໍ່? ລາວຕິດກ່ອນ ລາວເປັນໄຂ້ກ່ອນ. ຢູ່ນຳກັນຕິດກັນໂລດໄດ໋. ມີແຕ່ຍາກໄດ໋ແນວນີ້ໄດ໋. ບໍ່ຍາກເລີຍ. ເນາະ ລະວັງອີກ ແມ່ເຖົ້ານີ້ກໍມາຢູ່ໄກເຈົ້ານີ້ຕິດເດ້ ວ່າໄອນະ. ລະວັງແທ້ໆເດ້. ໂອ້ຍເນາະ. ມາບັດນີ້ກໍຖືກໂຊກຮ້າຍເນາະ ບ່າວບຸນກໍບໍ່ສະບາຍພີ່ນ້ອງ ເປັນທິດແລ້ວ ທິດປາຍແລ້ວເນາະ. ເຮັດໃຫ້ຄ່ອນຂ້າງຫຍຸ້ງຍາກລຳບາກຫັ້ນແຫຼະ. ມາພັດລົມໜາວຊ້ຳ ບັດນີ້ຖືກຊ່ວງໜາວແລ້ວ ເລີ່ມໜາວແລ້ວເດ້ນີ້. ໂອ້ຍເນາະ. ໂຕໄວ້ໃຫ້ເອື້ອຍໂຕຖົງໜຶ່ງເດີ. ໃຊ່ ຍິນບໍ່? ໄວ້ໃຫ້ເອື້ອຍໂຕຖົງໜຶ່ງເດີ. ໄປແຫຼະ ດີໃຈ ຄືຊິດີ ແຮ່ງຊິເປັນໄອຕື່ມບໍ່ຈັກແລ້ວ. ພີ່ນ້ອງ ໂອ້ຍເນາະ ເພິ່ນເອົາໄປເຮັດວຽກເນາະ. ສາວອາເນື່ອງເມຍເຈົ້າພັດເຮັດວຽກຂະມຸກຂະມຸມຢູ່. ຜົວກໍເຮັດຊ່ອຍບໍ່ໄດ້ແລ້ວ ແຕ່ເກົ່າມີແຕ່ເຈົ້າແຫຼະເຮັດທ່າເນາະ ລາວໄປຂຸດຈິລໍກັນເນາະ. ໂອ້ຍ ພີ່ນ້ອງເອີຍ ຈັກອັນໃດອັນຢາເນາະ. ອັນນີ້ກໍໄດ້ແນວກິນ ຕົ້ມຫອຍເນາະ ຕົ້ມຫອຍອ້ອມຊຸບຜັກຂີ້ເຫຼັກ. ອາຫານທຳມະຊາດ. ຍິ້ມແຍ້ມແຈ່ມໃສໄດ້ແລ້ວ ຄືຊິໄຄແດ່ແລ້ວເນາະ. ໂອ້ ທິດປາຍແລ້ວ ຂ້ອຍກໍຄາວຽກ ກໍບໍ່ໄດ້ມາອັບເດດ ບໍ່ໄດ້ມາຢ້ຽມມາຢາມເຈົ້າເລີຍເນາະ. ໂອ້ຍ ຄືເຫັນນັ້ນແຫຼະ ດີແລ້ວ ເປັນໄອເນາະ ໄດ້ກິນຂະໜົມເນາະ. ເຮັດໃຫ້ຫຼານຍາມແລ້ວມາ. ເອົ້າ ຂຶ້ນແລ້ວ ໄກ່ກໍໄດ້. ໄກ່ຫວຽດບໍ່ ຊື້ນຳຫວຽດບໍ່? ມີແຕ່ໄກ່ເຂົາເນາະ. ພີ່ນ້ອງເອີຍເນາະ. ນີ້ແຫຼະເນາະ. ຫຼາຍປີແລ້ວບໍ່ເອົາກັນນີ້ນະ ມາຢູ່ນຳກັນນີ້ ຂໍອະນຸຍາດຖາມ ຫຼາຍປີແລ້ວບໍ່? ໄດ້ບໍ່ 5-6 ປີ ທີ່ເຈົ້າເອົາກັນມານີ້ນະ ກັບ ຮະ ບໍ່ຮູ້ເລີຍ. ໄດ້ ໄດ້ນີ້ຮະ ໄດ້ ໄດ້ ຜົວແຕ່ກີ້ລູກສາມຄົນ ຜົວທີໜຶ່ງ ຜູ້ໜຶ່ງລູກຕາຍແລ້ວ. ຜົວທີເກົ້າ ຜົວມັນຕາຍແລ້ວ ເອົາຜົວໃໝ່. ເຈົ້ານະສ້າງຄອບຄົວກ່ອນແລ້ວ ແລະ ໂດຍ ແລະມາເອົາກັບຜູ້ນີ້. ເຈົ້າໄດ້ລູກສາມຄົນນະໄດ໋. ລູກສາມຄົນ ບັດເອົາກັບຜູ້ນີ້ນະ ກໍໄດ້ຈັກປີຊະ? ຈັກແຫຼະ ບໍ່ຈັກຊ້ຳ ຈື່ບໍ່ໄດ້ແຫຼະ. ອາຍຸເຈົ້າຈັກປີລະຊະ? ຂ້ອຍນີ້. ເບິ່ງ 20. 20. 30 ປີນີ້ແຫຼະ. 30 ປີ. ໂອ້ ຕົກລົງ 20 ຫຼື 30 ເນາະບາດ ຈື່ບໍ່ໄດ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ສະພາບເຮືອນລາວເນາະ ຄືເຫັນນັ້ນແຫຼະ ຍ້ອນຄວາມຮັກຄວາມແພງຢູ່ນຳກັນ ພີ່ນ້ອງເອີຍ ໝົດຢາກ ໂອ້ຍເນາະ. ເນາະ ກຳລັງຊິລ້າງຖ້ວຍເນາະບາດນີ້ ຫຼັງຈາກຄ້າງນັ້ນແລ້ວ ແລ້ວກະ ນ້ຳນະໄປເອົາຢູ່ໃສ? ນ້ຳນະຢູ່ພຸ້ນບໍ່? ຫາບໄປຢູ່ພຸ້ນບໍ່? ນ້ຳບາດານພຸ້ນນະ. ມັນມີນ້ຳສ້າງລວມບໍ່ບ້ານເຮົານີ້? ໄກ່ກໍລໍຖ້າຈະລ້ານຢູ່ເນາະ. ລ້າງເຮັດວຽກເຈົ້າລະໄດ໋. ໂອ້ຍເນາະ ພີ່ນ້ອງເອີຍ ຈັກເປັດຈັກໄກ່ ໄກ່ກໍສາມໂຕ ພໍເປັນຢານະ. ຊິກິນກໍເສຍດາຍເນາະ ຊິຂາຍກໍແພງ. ໝານ້ອຍໂຕໜຶ່ງ. ໝາເຈົ້າບໍ່ ໝາມຸມນີ້ນະ? ໝາເຈົ້າບໍ່ນີ້ ນີ້ ນີ້ ໝາມຸມນີ້? ໝາມຸມ. ລົງມາກິນຢູ່ລຸ່ມພີ້ ຫ້າມຕົກເດີ້ນະໄດ໋. ຢ່າເອົາລະ ລະ ລະ ຕົກເດີ້ ລົງແມ່ ລົງ ລົງ ລົງແມ່ ຕົກເດີ້ນະ. ລົງລະ ລົງ ລົງ ລົງ. ລົງຢູ່ລຸ່ມພີ້ ໃຜຈະຂຶ້ນຢູ່ນະ. ໂອ້ ຕົກບໍ່ໄດ້. ເຈົ້າລ້າງແລ້ວ ແລ້ວກໍເຈົ້າກໍຕ້ອງໄດ້ພາເອົາຂຶ້ນຢູ່ພຸ້ນແລ້ວນີ້ເນາະ ຢ້ານໄກ່ເປັດຕອດຊ້ຳ. ໂອ້ຍ ພີ່ນ້ອງເອີຍເນາະ ຫຼັງຈາກອັນມາເຫັນຕອນນີ້ບ່າວບຸນລາວບໍ່ສະບາຍເນາະ ກໍມີແຕ່ສາວອາເນື່ອງນີ້ແຫຼະເຮັດຕາງວຽກ ແຕ່ປົກກະຕິກໍເຮັດ ບ່າວບຸນນັ້ນລາວເຮັດ ເພາະວ່າລາວສ່ວນຫຼາຍລາວຈະເອົາລູກຊາຍລາວນີ້ເນາະ ຊື່ບ່າວບຸນລ້ອມນີ້ພີ່ນ້ອງ. ລູກສາວລາວກໍບໍ່ຢູ່ເນາະ ຍັງໄປຫາຄົບຫາກິນ ໄປຂຸດຈີລໍ. ຜັກຂີ້ເຫຼັກນີ້ເຈົ້າເອົາມາເອງບໍ່? ຜັກຂີ້ເຫຼັກນະ ຜັກຂີ້ເຫຼັກນະເຈົ້າໄປເອົາມາເອງບໍ່? ຫອຍໄປຫາຢູ່ໃສຫອຍນະ? ຢູ່ໜອງສະ. ຫອຍຂົມເນາະ ມາເຈາະກົ້ນແລ້ວກໍອ້ອມໃສ່ຜັກຂີ້ເຫຼັກ. ພີ່ນ້ອງເອີຍ ຜົວໃໝ່ແຕ່ອັນລາວແພງລູກຂ້ອຍ ແພງຈຳລູກສ່ຳກັນ. ໂດຍ ນັ້ນແຫຼະ ຈັ່ງຮັກຈັ່ງແພງກັນໄດ້ ອັນນັ້ນແຫຼະຈຶ່ງຢູ່ນຳກັນໄດ້ເນາະ. ໂອ້ ເຈົ້າເຄີຍມີຄອບຄົວມາກ່ອນແລ້ວເນາະ. ຢູ່ບ້ານນີ້ບໍ່? ຜົວເກົ່າບໍ່ແມ່ນຕິ? ຜົວເກົ່າບ້ານດຽວກັນ. ບ້ານນາສູງ ເມືອງພີນ. ບ້ານຫຍັງກໍ ໂນນສູງ ເມືອງພີນພຸ້ນ. ໂອ້ ບັກໄກເນາະ. ໂອ້ ພີ່ນ້ອງເອີຍເນາະ ມື້ກ່ອນກໍສາວໜຶ່ງເຄີຍສ້າງຄອບຄົວມາກ່ອນແລ້ວພີ່ນ້ອງເອີຍ. ຫຼັງຈາກຜົວເສຍຊີວິດກໍມາສ້າງຄອບຄົວກັບບ່າວບຸນນີ້ເນາະ. ຄົນຈະວ່າເຂົ້າໃຈຜິດເອົາ ໄດ້ລູກຕັ້ງສາມຄົນນະ ບໍ່ແມ່ນເນາະ. ກັບຜູ້ນີ້ນະລູກເສຍເນາະ. ເອົາ ອົດທົນຢູ່ໄປແຫຼະ ເຮັດແນວໃດ. ເວົ້າແລ້ວຕົນເປັນທີ່ເພິ່ງຂອງຕົນ. ດຸໝັ່ນຂະຫຍັນພຽນຄືເຫັນແຫຼະພີ່ນ້ອງເອີຍເນາະ. ໂອ້ ມາເຫັນກໍໄດ້ບຸກບືນ ຄວາມເປັນມາເນາະ ເພື່ອຊິໃຫ້ມີຢູ່ມີກິນພີ່ນ້ອງເອີຍ ເຫັນນີ້ແຫຼະ. ໂອ້ຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ຍາມໜາວມານີ້ ໂອ້ຍ ລຳບາກ ຈັກຊິເຮັດຈັ່ງໃດເນາະ. ມາເຫັນສະພາບຄອບຄົວຂອງລາວເນາະ ເຮືອນຫຼັງເລັກໆນ້ອຍໆ ຂ້າງໃນແຮ່ງເຕັກ ຕ້ອງໄດ້ໃຊ້ຜ້າບັດຕູມນຳອີກເນາະ ເພາະມັນເປັນຝາພະ ລົມມັນເຂົ້າໄດ້ເລີຍນະພີ່ນ້ອງ ເຮັດໃຫ້ເວລາລົມ ຫຼືວ່າຝົນເນາະ ບໍ່ສາມາດກັນໄດ້. ໜາວນີ້ແຫຼະພີ່ນ້ອງເອີຍ. ເນາະ ຄືເຫັນສະພາບຄອບຄົວຂອງລາວພີ່ນ້ອງເອີຍ.